ຂໍ້ທີສາມ. ຂໍ້ທີສີ່ ອະລິຍະມັກ ມັກມີອົງແປດ. ມັກມີອົງແປດຄືຫຍັງ? ຄືວິທີທາງທີ່ຈະໄປເຖິງຈຸດທີ່ອາຈານເວົ້າເມື່ອກີ້ນີ້ ນິໂຣດ. ນີ້ທີ່ວິທີທາງທີ່ຈະເຮັດຈັ່ງໃດ ເພື່ອໃຫ້ຕັນຫາມັນດັບໄປ, ເພື່ອໃຫ້ຄວາມຢາກ ຄວາມຢາກໄດ້ ຢາກມີ ຢາກເປັນ, ບໍ່ຢາກໄດ້ ບໍ່ຢາກມີ ບໍ່ຢາກເປັນ, ຄວາມຍຶດຕິດຖືໝັ້ນໃນຕົວໃນຕົນ ໃນຂັນຫ້າ ມັນດັບໄປ. ຕ້ອງປະຕິບັດຕາມມັກມີອົງແປດ ມີຢູ່ແປດຂໍ້. ຂໍ້ທີໜຶ່ງ ສຳມາທິດຖິ. ສຳມາທິດຖິຄືຄວາມຮູ້ ຄວາມເຂົ້າໃຈ understanding, right understanding ຄວາມເຂົ້າໃຈອັນຖືກຕ້ອງ. ເຂົ້າໃຈວ່າເປັນທຸກ, ເຫດແຫ່ງທຸກ, ຄວາມກ້າວລ່ວງໄປແຫ່ງທຸກ, ວິທີການດັບລົງແຫ່ງທຸກເປັນຈັ່ງໃດນະ. ອັນທີໜຶ່ງໃນນີ້ນະ ສຳມາທິດຖິ. ອັນທີສອງ ສຳມາສັງກັບປະ ຫຼືວ່າສຳມາສັງກັບໂປຫັ້ນລະ ຄວາມຄິດຕົວນີ້ນະ ຄວາມດຳລິອັນຖືກຕ້ອງ. ເມື່ອເຂົ້າໃຈ ມີຄວາມຮູ້ທີ່ດີແລ້ວ ຕ້ອງຄິດຢ່າງຖືກຕ້ອງ, ຄິດຢ່າງເປັນລະບົບພ້ອມເດ້. ຖ້າເຂົ້າໃຈຖືກ ແຕ່ວ່າຄິດຜິດນີ້ກໍມົ້ວຄືກັນ. ຄິດເພື່ອຫຍັງ? ດຳລິ ຫຼືວ່າຄິດເພື່ອຈະອອກຈາກກາມ. ມີຄວາມຄິດທີ່ບໍ່ບຽດບຽນ, ບໍ່ຊິງຊັງ, ບໍ່ອາຄາດຄຽດແຄ້ນ, ອອກຈາກກາມທັງຫຼາຍທັງປວງ ກໍຄືຫຍັງ? ກາມະຕັນຫາ, ພະວະຕັນຫາ, ວິພະວະຕັນຫາ, ຄິດເພື່ອຈະອອກຈາກສິ່ງເຫຼົ່ານັ້ນນະ. ອັນທີສາມ ສຳມາວາຈາ, ຄິດແລ້ວຕ້ອງເວົ້າພ້ອມ. ອັນນີ້ ເພາະຄົນເຮົາໃຊ້ຊີວິດມັນຕ້ອງມີແມ່ນບໍ່? ການເວົ້າຈາອັນຖືກຕ້ອງ, ເວົ້າຈັ່ງໃດບໍ່ຂີ້ຕົວະ, ບໍ່ສຽດສີນິນທາ, ບໍ່ຈົ່ມຂວັນໃສ່ຮ້າຍຜູ້ອື່ນ, ເວົ້າແຕ່ແນວມ່ວນໆ, ບໍ່ເວົ້າຄຳຫຍາບແຂງກະດ້າງ, ແມ່ນບໍ່? ບໍ່ໃສ່ຮ້າຍປ້າຍສີ, ບໍ່ເວົ້າເພີ້ເຈີ້ໄຮ້ສາລະ. ບໍ່ແມ່ນຊິລົມກັນ, ລົມແຕ່ເລື່ອງບ້ານເລື່ອງເມືອງ, ລົມແຕ່ເລື່ອງກິນເຫຼົ້າເມົາເບຍ, ລົມແຕ່ເລື່ອງໄປຫຼິ້ນທ່ຽວເຕະເຮຮາ. ແຕ່ເຮົາຕ້ອງລົມເບິ່ງເລື່ອງຂັນເລື່ອງທາດຂອງເຮົາ, ການປະພຶດປະຕິບັດທຳ, ໂຕຮັກສາສິນຫ້າໄດ້ບໍ່? ວັນສິນວັນພະນີ້ໄປຮັກສາສິນແປດນຳເພິ່ນບໍ່ເຮີ້ຍ? ນະ ຫຼືວ່າປີກວິເວກບໍ່? ໄປນັ່ງສະມາທິ ໄປຈະເລີນພາວະນາບໍ່? ຕ້ອງລົມກັນຈັ່ງຊັ້ນໄດ໋. ແລ້ວກໍເວົ້າຄວາມສັດຈິງ, ບໍ່ແມ່ນຊິໄປຫາຕົວະຫາຕົ້ມກັນແມ່ນບໍ່? ອັນນີ້ສຳມາວາຈາ. ສຳມາກຳມັນຕະ ຫຼື ສຳມາກຳມັນໂຕ, ກະທຳການງານອັນຖືກຕ້ອງແມ່ນບໍ່? ນີ້ ເວົ້າແລ້ວຕ້ອງຖືກ, ເຮັດໃຫ້ຖືກແລ້ວບາດນີ້ນະ, ການກະທຳກໍໄດ້. ເຮັດຈັ່ງໃດການງານທີ່ຖືກ? ບໍ່ໄປຂ້າເຂົາ, ບໍ່ຂ້າ, ບໍ່ລັກ, ບໍ່ປະພຶດຜິດໃນກາມ. ຄືຍົດຕຳແໜ່ງ ຫຼື ວຽກງານເຮົາຕ່າງໆ, ເຮົາບໍ່ໄປເອົາ, ຄ້າຍໆວ່າບໍ່ໄປຂ້າໝູເພື່ອໄປຂາຍແລ້ວມາລ້ຽງຊີບ. ບໍ່ໄປຫາຂ້າງົວ, ບໍ່ເຮັດໂລງຂ້າສັດຕ່າງໆ ແມ່ນບໍ່? ແລ້ວກໍບໍ່ໄປຕົວະເຂົາ. ມີໄດ້ອາຊີບຂີ້ຕົວະກໍແມ່ນບໍ່ແລະ? ພວກອັນ ພິສັງເກາະ ທີ່ເຂົາໂທໄປແລ້ວກໍຕົວະວ່າເພິ່ນຖືກລາງວັນນັ້ນຖືກລາງວັນນີ້ ກໍເປັນອາຊີບເຂົາຄືກັນເດ້ນະ, ແຕ່ເປັນມິດສາອາຊີບ, ອາຊີບທີ່ບໍ່ດີຫັ້ນນະ, ເປັນການຂີ້ຕົວະມິດສາຊີບຫັ້ນເດ້ ທີ່ເຮົາເອີ້ນຫັ້ນເດ້. ເຈົ້າຖືກລາງວັນເດີ, ເຈົ້າຕ້ອງໂອນຄ່າມາເທົ່ານີ້ກ່ອນ ແລ້ວຈັ່ງຊິໃຫ້ ຈັ່ງຊັ້ນຈັ່ງຊີ້ ແມ່ນບໍ່? ໄປຕົວະຄົນອື່ນເພື່ອຈະມາລ້ຽງຊີບ, ປະກອບການງານທີ່ຜິດຫັ້ນນະ. ແຕ່ວ່າການງານທີ່ຖືກຄືບໍ່ຂ້າ, ບໍ່ບຽດບຽນ, ບໍ່ໄປຂີ້ຕົວະເຂົາ, ບໍ່ປະພຶດຜິດໃນກາມ, ຄືບໍ່ລ່ວງລະເມີດ, ບໍ່ໄປຫຼິ້ນຊູ້ຊູເມຍຜົວຜູ້ອື່ນ ເພື່ອຈະໃຊ້ສະເໜ່ເຈົ້າຂອງ, ຂາຍງານກໍດີ ພິສັງກໍຕາມ ແມ່ນບໍ່? ອັນນີ້ສຳມາກຳມັນຕະ ຄືເຮັດວຽກການງານ ຫຼື ປະກອບອາຊີບທີ່ຖືກຕ້ອງ. ສຳມາອາຊີວະ ການລ້ຽງຊີວິດຢ່າງຖືກຕ້ອງນະ. ພະພຸດທະເຈົ້າເພິ່ນວ່າ ພິກຂຸໃນທຳວິໄນນີ້ ລະການລ້ຽງຊີວິດທີ່ຜິດເສຍ ແລະ ປະກອບການລ້ຽງຊີວິດທີ່ຖືກນະ. ອັນນີ້ກ່າວເລື່ອງຂອງພະສົງກ່ອນນະ, ກ່າວເລື່ອງຂອງພະສົງກ່ອນ. ລ້ຽງຈັ່ງໃດລ້ຽງຊີວິດທີ່ຖືກ? ຄືພະສົງເຂົາເຈົ້າບິນທະບາດລ້ຽງຊີບ, ພໍໃຈໃນຜ້າກາສາວະພັດ, ບິນທະບາດລ້ຽງຊີບ, ແລ້ວກໍຢູ່ໃນໂຄນຕົ້ນໄມ້ ຄືສະຖານທີ່ອັນເປັນວິເວກ. ບໍ່ແມ່ນໄປຕົວະແມ່ອອກ. ຕົວະແມ່ອອກຈັ່ງໃດ? ແມ່ອອກ, ຂ້ອຍຊິສູບ, ຂ້ອຍຊິເສກໃຫ້ເຈົ້າຮັ່ງມີລ່ຳລວຍ, ມາຫາຂ້ອຍເດີ. ລ້ຽງຊີວິດຜິດລະໄດ໋ນະເດ້. ຜິດທຳວິໄນ ຖືກປັບອາບັດລະໄດ໋ ພະສົງເຂົາເຈົ້າຫັ້ນນະ. ໄປທັກໄປທ້ວງ, ເຫັນເຂົາເຂົ້າມາວັດແປັບດຽວ ແມ່ນບໍ່ແລະ? ໂອ້ ແມ່ອອກນີ້ດວງຕົກໄດ໋ນີ້ນະ, ຕ້ອງໄດ້ມາແກ້ເຄາະ ເສຍເຄາະສະເດາະເຂັນ. ແມ່ອອກເສຍເງິນບໍ່ເສຍ, ໄດ້ກັບໄປຫາເພິ່ນອີກ ແມ່ນບໍ່? ອັນນະ ຈັ່ງໃດປ້າຍໂຕນີ້ເປັນຈັ່ງຊີ້, ຫຼຽນພະເຈົ້າເວດສຸວັນ ມີສັງຕ່າງໆ ເອົາໄປເດີ, ຂ້າມີຮັ່ງມີລ່ຳລວຍ ຄ້າຂາຍດີໄດ໋. ຕົວະເຂົາ ລ້ຽງຊີວິດທີ່ຜິດນະ. ເຫັນເຂົາເຈັບຫົວມາໜ້ອຍໜຶ່ງ, ໂອ້ ບໍ່ເຈັບຈັ່ງໃດ, ເຈັບຫົວເຈັບບ່າ, ຜີນັ່ງຢູ່ເທິງບ່າເຈົ້າຊິບໍ່ເຈັບຈັ່ງໃດ ເພາະວ່າເວົ້າໄປອີກແມ່ນບໍ່? ຫັ້ນນະ ມາເບິ່ງ ຈັບເບິ່ງລາຍມືຄຳໆເບິ່ງ ໂອ້ ສະຕາຊິຂາດເດີ ລາຍມືເສັ້ນຈັ່ງຊີ້ ເສັ້ນຕັດຫັ້ນນະ ບາງຄົນມັນມີໄດ໋ເນາະ ລາຍມືເສັ້ນຕັດຈັ່ງຊີ້ນະ ເປັນຈັ່ງຊັ້ນໄປຈັ່ງຊີ້ ບໍ່ໄດ້ ບໍ່ໄດ້ ຂີ້ຕົວະ ເພາະຫຍັງ? ເພາະຢາກໄດ້ລາບສັກກາລະ ລ້ຽງຊີວິດທີ່ຜິດ ຖືກປັບອາບັດໜັກເລີຍ ພະສົງອົງຄະເຈົ້າເຮົາໄດ໋. ບາດນີ້ຍາດໂຍມເຮົາເດ້ ຄືກັນ ຍາດໂຍມເຮົາຄືກັນ ຊິໄປຫາຕົວະຄົນອື່ນເພື່ອໄດ້ຊັບສົມບັດມາຢູ່ມາກິນ ໄປຫາລັກຫາຂະໂມຍ ຫາຂ້າ ຫາປຸ້ນຫາຈີ້ ກໍຜິດເຊັ່ນດຽວກັນໄດ໋. ດັ່ງນັ້ນຕ້ອງລະສິ່ງເຫຼົ່ານີ້ ແລະ ສິ່ງກົງກັນຂ້າມກໍຄືສິ່ງທີ່ດີ ແມ່ນບໍ່? ຄືຊິເຂົ້າໃຈ. ອັນທີຫົກ ອັນທີເຈັດ ສຳມາສະຕິ. ສຳມາສະຕິຄືຄວາມລະນຶກ ມີສະຕິສຳປະຊັນຍະອັນຖືກຕ້ອງ. ພະພຸດທະເຈົ້າເພິ່ນວ່າ ດູກ່ອນພິກຂຸທັງຫຼາຍ ພິກຂຸໃນທຳວິໄນນີ້ ຕ້ອງພິຈາລະນາເຫັນກາຍໃນກາຍ ເຫັນເວທະນາໃນເວທະນາ. ເວທະນາຄືຄວາມຮູ້ສຶກ ແມ່ນບໍ່? ຄວາມຮູ້ສຶກສຸກ ຮູ້ສຶກທຸກ ບໍ່ສຸກບໍ່ທຸກ ຮ້ອນອ່ອນແຂງ ອັນນັ້ນຄືເວທະນາເດີ ຄືຄວາມຮູ້ສຶກນັ້ນລະ. ເຫັນກາຍໃນກາຍ ຄືເຫັນລົມຫາຍໃຈເຂົ້າອອກ. ຕໍ່ມາເຫັນເວທະນາໃນເວທະນາ ເຫັນຈິດໃນຈິດ ຄືຄວາມຄິດ ແມ່ນບໍ່? ຈິດ ຄຳວ່າຈິດຄືຄວາມຄິດ ເຫັນວ່າມັນຄິດດີ ຄິດຊົ່ວ ຄິດບໍ່ດີ ຄິດຊົ່ວ ກະຢ່າມັນໄປ. ເຫັນທຳໃນທຳ ຄືຮູ້ວ່າອັນນີ້ເປັນທຳ ຮູ້ນີ້ເປັນອະທຳ ແລ້ວພິຈາລະນາ ມີຄວາມພຽນປະຄອງຕັ້ງຈິດໄວ້ ມີສະຕິສະມາທິສຳປະຊັນ ມີສະຕິສຳປະຊັນຍະ ຂໍອະໄພ ຫັ້ນນະ ລະຄວາມພໍໃຈ ແລະ ຄວາມບໍ່ພໍໃຈໃນໂລກນີ້ອອກໄດ້. ຄືພຽງແຕ່ເຫັນ ແຕ່ລະມັນອອກ. ເຂົ້າໃຈບໍ່? ຄວາມພໍໃຈ ຫຼື ຄວາມບໍ່ພໍໃຈກໍຕາມ ໃຊ້ຄຳວ່າໃນໂລກໄດ້ ບໍ່ແມ່ນໃນອ້ອມຕົວເຮົາຢ່າງດຽວນະ. ເພາະວ່າເຮົາມັນມີການໃຊ້ຊີວິດແມ່ນບໍ່? ໄປໝ່ອງນັ້ນອາດຈະພໍໃຈກັບສິ່ງນັ້ນ ແຕ່ໄປໝ່ອງນັ້ນອາດຈະບໍ່ພໍໃຈໃນສິ່ງນັ້ນ. ດັ່ງນັ້ນ ຄວາມພໍໃຈ ແລະ ຄວາມບໍ່ພໍໃຈທັງສອງຢ່າງ ຈົ່ງລະມັນ. ລະມັນ ແລ້ວມີສະຕິສຳປະຊັນຍະຢູ່ກັບກາຍຢ່າງດຽວ ແມ່ນບໍ່? ພິຈາລະນາເຫັນລົມເຂົ້າລົມອອກ ເຫັນຫຍັງພໍໃຈ ຫຼື ບໍ່ພໍໃຈກໍຢ່າ ຢ່າເອົາຈິດໄປຜູກ. ຄຳວ່າລະຫັ້ນນະ ໝາຍຄວາມວ່າປ່ອຍມັນ ມັນເປັນໄປຈັ່ງຊັ້ນໜໍ ເຮົາຄວບຄຸມມັນບໍ່ໄດ້. ມີຄົນມາດ່າ ໂອ້ ເຂົາຢາກດ່າເຮົາກໍຢ່າເຂົາລະ ມັນເປັນຈັ່ງຊີ້ໜໍ. ມີຄົນມາຍ້ອງ ໂອ້ຍ ດີແທ້ ງາມແທ້ ໂອ້ ເຂົາຍ້ອງເຮົາລະເດ້ຕອນນີ້ນະ ຫຸ່ນດີເນາະ ແມ່ນບໍ່ແລະ? ອວບໆຈັ່ງຊີ້ ໂອ້ ຈັ່ງແມ່ນງາມຊີ້ ກະຮູ້ຈັ່ງໃດ? ໂອ້ ມີຄວາມພໍໃຈເກີດຂຶ້ນ ໂອ້ ກະຢ່າລະ ເຂົາຍ້ອງ. ໄປພໍ້ອີກຜູ້ໃໝ່ ໂອ້ ຢາກອວບໆໄດ໋ດຽວນີ້ເນາະ ຢາກອອກຕຸ້ຍໆ ຄຽດເຂົາລະບາດນີ້ນະ ແມ່ນບໍ່? ກະລະມັນ ໂອ້ ຜູ້ນີ້ເຂົາຕຳໜິເຮົາ ຢ່າເຂົາ ແມ່ນບໍ່? ລະຄວາມພໍໃຈ ແລະ ຄວາມບໍ່ພໍໃຈໃນໂລກອອກເສຍໄດ້. ອັນນີ້ຄືສຳມາສະຕິ ການມີສະຕິຢູ່ກັບກາຍ ຢູ່ກັບປັດຈຸບັນນະ. ອັນສຸດທ້າຍ ອັນທີແປດ ສຳມາສະມາທິ ຄວາມລະນຶກ ຄວາມຕັ້ງໃຈໝັ້ນ ຂໍອະໄພ ສຳມາສະມາທິ ຄວາມຕັ້ງໃຈໝັ້ນອັນຖືກຕ້ອງນະ. ຕັ້ງໃຈໝັ້ນຈັ່ງໃດ? ລະຈາກກາມທັງຫຼາຍທັງປວງ. ຄຳວ່າການລະນຶກ ອັນການຕັ້ງໃຈໝັ້ນອັນຖືກຕ້ອງ ຖືກຕ້ອງນີ້ນະ ພິກຂຸໃນທຳວິໄນນີ້ລະແລ້ວຈາກກາມທັງຫຼາຍທັງປວງ. ລະອອກລະໃດ? ລະອອກຄືການພາວະນາ ເຫັນລະ ເຮົາເຫັນແລ້ວວ່າກາມທັງຫຼາຍທັງປວງ ກາມເປັນທຸກ ສິ່ງທີ່ວ່າຄວາມຢາກໄດ້ ຢາກມີ ຢາກເປັນ ບໍ່ຢາກໄດ້ ບໍ່ຢາກມີ ບໍ່ຢາກເປັນ ມັນເປັນທຸກ ເຮົາກໍເລີຍລະ ເພາະວ່າເຮົາມີຄວາມຕັ້ງໃຈທີ່ຈະປະພຶດປະຕິບັດ ຄືການຈະເລີນປັນຍາ. ເຫັນແລ້ວໃດ໋ບາດນີ້ນະ ອັນນະ ປະຖົມະຊານເກີດ ທຸຕິຍະຊານເກີດ ຕະຕິຍະຊານເກີດ ຈະຕຸດຖະຊານເກີດ ແມ່ນບໍ່? ເມື່ອສິ່ງເຫຼົ່ານີ້ເກີດຂຶ້ນ ເຮົາຈະລະໄດ້ເຖິງຄວາມສຸກ ແລະ ຄວາມທຸກ. ເພິ່ນເອີ້ນວ່າຢູ່ເໜືອຄວາມສຸກ ແລະ ຄວາມທຸກ. ເພາະຫຍັງ? ເພາະອຸເບກຂາຢູ່ ມີສະຕິສຳປະຊັນຍະ ຕັ້ງໝັ້ນຢູ່ດ້ວຍອຸເບກຂາ ຄືການເຫັນເປັນກາງໆ ເຫັນຕາມສັດຈະຄວາມຈິງນະ ວ່າສິ່ງເຫຼົ່ານີ້ມັນເກີດຂຶ້ນ ຕັ້ງຢູ່ ດັບໄປ ມີຢູ່ ດັບໄປ ມີແລ້ວເສື່ອມໄປ ເປັນທຳມະດາ. ເຮົາບໍ່ຕ້ອງໄປຍຶດຕິດຖືໝັ້ນ. ໜ້າທີ່ຂອງເຮົາຄືເບິ່ງລົມຢ່າງດຽວ. ຈະເລີນກາຍະຄະຕາສະຕິ ເຫັນລົມເຂົ້າລົມອອກຢ່າງດຽວ ທຸກຢ່າງເກີດຂຶ້ນ ຕັ້ງຢູ່ ດັບໄປ ເປັນທຳມະດາເນາະ. ອັນນີ້ແຫຼະຄືທຳທີ່ພະຜູ້ມີພະພາກເຈົ້າເພິ່ນຕັດສະຮູ້ ຫຼືວ່າຮູ້ແຈ້ງໃນມື້ວັນເພັງເດືອນ 6 ໃນໄວອາຍຸພຽງແຕ່ 35 ປີ ແມ່ອອກ 35 ປີເທົ່ານັ້ນ ໃຊ້ເວລາໃນການຊອກສະແຫວງຫາ 6 ປີນະ. ສະເພາະພົບນີ້ໄດ໋ ພົບຊາດທີ່ເພິ່ນໄດ້ຕັດສະຮູ້ນີ້ໄດ໋ ແຕ່ວ່າການບຳເພັນເພິ່ນມາຫຼາຍ ສີ່ອະສົງໄຂກັບກຳໄລແສນມະຫາກັບ ຫຼາຍກວ່ານັ້ນນະ. ອັນນີ້ຄືອະລິຍະສັດສີ່ທີ່ເວົ້າໄປເມື່ອກີ້ ມັກມີອົງແປດ ແປດຂໍ້. ຜູ້ໃດປະພຶດປະຕິບັດຕາມແປດຂໍ້ນີ້ ໂລກຈະບໍ່ວ່າງຈາກພະອະລະຫັນ. ຄືບຸກຄົນນັ້ນຈະປະເສີດຄືກັບເຫຼົ່າພະອະລະຫັນທັງຫຼາຍ, ຈະບັນລຸ ຄືຈະພົ້ນຈາກກິເລດຕັນຫາ ຄວາມທຸກທັງຫຼາຍທັງປວງເຫຼົ່ານີ້ໄປໄດ້. ມີແຕ່ຫົນທາງດຽວນີ້.